ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ແລະກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເປືອກ. ສຳລັບມື້ນີ້ເຮົາກໍຈະມາບອກພີ່ໆທຸກຄົນຮັບຮູ້ກ່ຽວກັບອາການຂອງເຮົາເນາະ ເນື່ອງຈາກວ່າບໍ່ໄດ້ເຮັດຄລິບ ບໍ່ໄດ້ລົງຄລິບດົນແລ້ວ ປະມານ 3 ຫາ 4 ເດືອນແລ້ວເນາະ. ຂໍໂທດຂໍອະໄພ FC ທຸກຄົນທີ່ຍັງຕິດຕາມຮັບຊົມ ຍັງຄອມເມັນ ຍັງໃຫ້ກຳລັງໃຈ ຍັງຮັກຍັງຫ່ວງບ່າວເປືອກ ຍັງຖາມຫາ. ມື້ນີ້ອີກ ເຮົາຈະມາບອກອີກຄັ້ງໃຫ້ພີ່ໆທຸກຄົນໄດ້ຮູ້ໄດ້ຟັງ ກ່ຽວກັບເລື່ອງສະພາບອາການຂອງເຮົາເອງເນາະ. ມື້ນີ້ເຮົາຈະມາບອກໃຫ້ພີ່ໆຮູ້ເນາະ ເນື່ອງຈາກວ່າເຈັບທ້ອງນ້ອຍ ລຳໄສ້ແກ້ອັກເສບ ແລ້ວກະທາງດ້ານງ່ອນນີ້ ເສັ້ນປະສາດອັກເສບ ກໍເລີຍຕັດສິນໃຈບໍ່ໄດ້ເຮັດຄລິບໃຫ້ລູກຊາຍບ່າວຕ້ອມ ຜູ້ເຮັດຄລິບ ຜູ້ສືບຕໍ່ຊ່ອງນີ້ ກໍຄືນັບແຕ່ນີ້ຕໍ່ໄປ ບາງເທື່ອກໍຊິບອກທາງລູກຊາຍເນາະ ເຮັດສືບຕໍ່ໃນຊ່ອງນີ້ ເພາະວ່າມື້ນີ້ກໍຄືມື້ຫຼັງບຸນງະ ບຸນງະບ້ານເຮົາກໍຄືມື້ວານນີ້ແຫຼະ ເຮົາກໍໄດ້ໄປເບິ່ງໄປຊົມບຸນງະບ້ານເຮົາເນາະ. ສຳລັບມື້ນີ້ເຮົາກໍຈະມາບອກພີ່ໆເນາະ ເລື່ອງອາການຂອງເຮົາຫຼຸດໄປ 30% ເນາະ ຍ່າງໄດ້ຢູ່ ເລາະແຖວບ້ານ ແຖວເຮືອນກໍໄດ້ຢູ່ ພາກສ່ວນເຂົ້າປ່າເຂົ້າດົງ ຍັງບໍ່ທັນໄດ້ເທື່ອພີ່ນ້ອງເອີຍ. ກໍເລີຍຕອນນີ້ເຮົາຮູ້ສຶກວ່າ ຄິດວ່າແນວໃດກໍບໍ່ອອກ ກໍເລີຍຕັດສິນໃຈເນາະ ມື້ນີ້ຈະມາບອກມາເຕືອນພີ່ໆທຸກຄົນເນາະ ທີ່ຍັງໃຫ້ກຳລັງໃຈເນາະ. ຕອນນີ້ກະຄົນຕິດຕາມກໍນ້ອຍລົງ ຄົນເບິ່ງກໍຫຼຸດລົງເນາະ. ພາກສ່ວນ FC ບ່າວເປືອກໄປໃສເບິດ ຫາຍໄປໃສເບິດ. ຕອນນີ້ເຮົາຂໍຄຳຄິດຄຳເຫັນເນາະ ພີ່ໆທຸກຄົນ ແລ້ວກໍຂໍເປັນກຳລັງໃຈໃຫ້ຄອບຄົວຂອງເຮົາເນາະ ເຖິງວ່າເຮົາບໍ່ໄດ້ເຮັດຄລິບດົນເນາະ ໃຫ້ພີ່ນ້ອງເບິ່ງເນາະ ເນື່ອງຈາກວ່າອາການຂອງເຮົາ ມື້ນີ້ຈະມາບອກພີ່ໆທຸກຄົນຮູ້ ຊິຕັດສິນໃຈໄປທຳງານ ພາລູກພາເມຍຂອງເຮົາເນາະ ລູກສອງຄົນ ບ່າວຕ້ອມ ຕຸກຕາ ແລ້ວກະບົວພາ ຊິຕັດສິນໃຈໄປທຳງານຢູ່ປາກຊ່ອງເນາະ ເນື່ອງຈາກວ່າເງິນຊິໃຊ້ບໍ່ມີພໍກີບແລ້ວຢູ່ເຮືອນ ເພາະວ່າເຮືອນຢູ່ກໍບໍ່ມີຂອງເຮົາ. ຕອນນີ້ກໍ 2 ປີກໍເຂົ້າໄປຢູ່ນຳພໍ່ນຳແມ່ເນາະ ເຮືອນຢູ່ເຮືອນອາໄສກໍບໍ່ມີ. ຕອນນີ້ກໍພໍ່ແມ່ເຂົາກໍ ເພາະວ່າຍາດຕິພີ່ນ້ອງຂອງເຮົາກໍສາມຄອບຄົວຢູ່ໃນເຮືອນໂຕນີ້ ກໍເລີຍເຮົາໄປຕັດສິນໃຈໄປຫາເງິນ ເພາະວ່າບໍ່ມີບ່ອນຢູ່ບ່ອນນອນ ເພາະວ່າພວກນ້ອງຊາຍເຂົາກໍສ້າງຄອບຄົວ ເອົາລູກເອົາເມຍ ເຮືອນນ້ອຍໆ ປະມານເຮືອນຢູ່ປະມານ 9 ເມັດ ກໍເລີຍບໍ່ມີບ່ອນນອນ ກໍເລີຍເຮົາກໍຕັດສິນໃຈໄປຫາເງິນ ໄປຫາເງິນເພື່ອລາຍໄດ້ ເພື່ອວ່າໄປປິ່ນປົວຕົນເອງເນາະ. ຖ້າວ່າໄດ້ເງິນມາ ກໍບາງເທື່ອໄປເຊັກສຸຂະພາບອີກຄັ້ງ ເພາະວ່າຢູ່ໃນທ້ອງນີ້ກໍຍັງບໍ່ທັນເຊົາ ຍັງປັ້ນຢູ່ສ່ຳນີ້ ຫາກະຫຼຸດໄປໜ້ອຍໜຶ່ງເນາະ. ຖ້າວ່າໄດ້ເງິນມາກະບາງເທື່ອກະຊິໄດ້ໄປເຊັກສຸຂະພາບ ຊິໄປເຂົ້າພະຍາບານອີກຄັ້ງເນາະ. ຖ້າວ່າໄດ້ເກັບເງິນ ພາກສ່ວນເຮົາໄປທຳງານກໍບໍ່ໄດ້ເຮັດວຽກ ແຕ່ໄປເບິ່ງລູກເມຍເຮັດວຽກເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ໄປຕິດຕາມເບິ່ງຕິດຕາມຊົມ ວ່າເປັນຈັ່ງໃດການດຳລົງຊີວິດ ການເຮັດວຽກເຮັດງານຂອງເຂົາ ໄປເຄື່ອນໄຫວວຽກງານຂອງເຂົາ ໄປຫາເງິນຫາຄຳເນາະ ຫຼືວ່າເປັນຈັ່ງໃດ ເພາະວ່າເຮົາກໍບໍ່ເຄີຍໄປທຳງານຄັ້ງແລກ ເນື່ອງມາຈາກຕົນເອງຈຳເປັນ ເຈັບໄຂ້ໄອໜາວເນາະ ສະນັ້ນຈຶ່ງເລີຍຕັດສິນໃຈໄປເນາະ. ເພ າະວ່າລູກສອງຄົນກໍຍັງນ້ອຍຢູ່ ຍັງບໍ່ທັນຮອດ 16 17 ປີ. ຖ້າສ່ວນບ່າວຕົ້ມກໍປະມານຢູ່ 14 ປີ, ຕຸກຕາກໍປະມານຢູ່ 7 ປີເນາະ. ຖ້າວ່າໄດ້ເງິນມາປະມານຢູ່ ຄັນໄດ້ເດືອນລະ 2-3 ລ້ານ ກະບາງເທື່ອກະລູກເມຍຊິພາເຮົາເຂົ້າໂຮງພະຍາບານ ໄປຕວດສອບສຸຂະພາບອີກ ໄປເຊັກອີກ ໄປເຊັກເນາະ. ເພາະວ່າຕອນນີ້ກະທ້ອງຂອງເຮົາໄຂ່ ມັນໄຂ່ ແຕ່ວ່າເນື່ອງຈາກຮ່າງກາຍກະແຂງແຮງໄປໜ້ອຍໜຶ່ງ ພໍໄດ້ຢູ່ໄດ້ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າການໄປໃຊ້ຊີວິດຢູ່ໃນເມືອງນີ້ເປັນຈັ່ງໃດ ເພາະວ່າເຮົາກະບໍ່ເຄີຍດຳລົງຊີວິດການທຳງານ ເຮັດວຽກເຮັດງານຂອງເຂົາເນາະ. ຈະວ່າການເຮັດວຽກເຮັດງານເປັນແນວໃດ ບາງເທື່ອກະ ຖ້າເປັນໄປໄດ້ກະຊິໄດ້ຢູ່ປະມານ ຄັນວ່າເກັບເງິນໄດ້ປະມານຢູ່ 2 ເດືອນນີ້ແຫຼະ. ຄັນວ່າບໍ່ໄດ້ກໍບາງເທື່ອຊິໄດ້ຢູ່ເດືອນໜຶ່ງເນາະ. ຫຼັງຈາກໄປທຳງານ ບາງເທື່ອກໍຊິໄດ້ກັບເມືອບ້ານ ເພາະວ່າຢາກໄປເຊັກສຸຂະພາບຂອງເຮົານີ້ແຫຼະ. ເພາະວ່າເຮົາຢູ່ເຮືອນໄປນີ້ ເຂົ້າກິນກໍຍັງບໍ່ມີ ກໍເລີຍຕັດສິນໃຈ ເພາະວ່າປີນີ້ເຮົາເຮັດໄຮ່ກະ ປີນີ້ເຮົາເບິ່ງເມຍເຮົາໄປກ່ຽວເຂົ້າກໍໄດ້ຢູ່ປະມານຫ້າສອບນີ້ແຫຼະ ຊິບໍ່ພໍກິນ. ເຮົາກໍປ່ວຍ 3 ເດືອນ ລູກເຮັດຢູທູບກໍໄດ້ແຕ່ເດືອນລະ 30 ຫຼຽນ ເຮົາຊິບໍ່ມີລາຍໄດ້. ຊ່ວງເຮົາເຮັດຊຸດກ່ອນກໍໄດ້ຢູ່ເດືອນລະ 100 ຫຼຽນ ພໍໄດ້ຊື້ເກືອແປ້ງນົວ ເພື່ອວ່າແກ້ໄຂອັນຊີວິດການເປັນຢູ່ຂອງເຮົາເນາະ. ແຕ່ຕອນນີ້ກໍຂໍຝາກເປັນກຳລັງໃຈພີ່ໆ FC ທຸກຄົນ ທີ່ຍັງຕິດຕາມຮັບຊົມ ຍັງໃຫ້ກຳລັງໃຈເນາະ ແລ້ວກະຂໍນ້ຳຈິດນ້ຳໃຈນຳພີ່ໆເນາະ ທີ່ຍັງຮັກຍັງຫ່ວງບ່າວເປືອກເນາະ. ຖ້າວ່າອາການຂອງເຮົາດີຂຶ້ນ ມື້ນີ້ເຮົາຈະມາບອກ ມາເຕືອນພີ່ໆທຸກຄົນຟັງເນາະ. ຖ້າວ່າອາການຂອງເຮົາແຂງແຮງຂຶ້ນເນາະ ຊິໄດ້ເຮັດຊ່ອງໃໝ່ ເພື່ອວ່າມີລາຍໄດ້ໃນຄອບຄົວຂອງເຮົາ. ພາກສ່ວນຊ່ອງໃຫຍ່ໂຕນີ້ກໍຊິມອບໃຫ້ລູກຊາຍບ່າວຕ້ອມເປັນຜູ້ສືບທອດ ສືບຕໍ່ເຮັດຄລິບເນາະ. ຈະໄດ້ກໍຂໍຝາກເປັນກຳລັງໃຈພີ່ໆທີ່ເບິ່ງທີ່ຊົມ ຢ່າຖິ້ມບ່າວເປືອກ ຢ່າຖິ້ມບ່າວຕ້ອມເນາະ. ຂໍເປັນແຮງໃຈໃຫ້ຄອບຄົວຂອງເຮົາເນາະ. ບາງເທື່ອເຮົາກໍຊິໄດ້ເຮັດຊ່ອງໃໝ່ ກໍຊິຕັ້ງຊື່ຄຳພອຍນີ້ແຫຼະ. ເພາະວ່າອີເມວຊ່ອງນີ້ກໍຄືຄຳພອຍເຊກອງ ເຮົາກໍເລີຍຕັ້ງຄຳພອຍຊ່ອງໃໝ່. ບາງເທື່ອກໍຊິໄດ້ຕັ້ງແນ່ນອນ ຖ້າວ່າອາການຂອງເຮົາໃນ 2 ເດືອນດີຂຶ້ນ ຊິໄດ້ ຖ້າວ່າໄປຕວດສອບສຸຂະພາບ ທ່ານໝໍເພິ່ນເຫັນອາການຂອງເຮົາ ຖ້າວ່າເພິ່ນວາງຢາໄດ້ ເຮົາຫາເງິນໄດ້ ກໍຕ້ອງໄດ້ສູ້ຕໍ່ໄປນີ້ແຫຼະ ເພື່ອໄດ້ມີລາຍໄດ້ຫາເຮືອນຢູ່. ເພາະວ່າເຮືອນເກົ່າຂອງເຮົາຢູ່ເທິງກໍຄືລຸເບິດ ເຮົາໄປເບິ່ງມື້ວານນີ້ ນັບແຕ່ເຮົາປ່ວຍມາ 3 ເດືອນທີ່ປ່ວຍໜັກ ກໍເລີຍບໍ່ໄດ້ໄປເບິ່ງ ບໍ່ໄດ້ໄປກວດສອບ. ມື້ວານນີ້ເຮົາໄປເບິ່ງ ຮົ່ວເບິດສັງກະສີ ພາກສ່ວນແປ້ນແອ້ມໃນເຮືອນຫັ້ນກະຍັງງາມຢູ່ ແຕ່ວ່າສັງກະສີມັນລຸເບິດ ຮົ່ວເບິດ ເຮົາເບິ່ງທາງໃນເຮືອນ. ສະນັ້ນເຮົາຄິດຫຍັງບໍ່ອອກ ເພາະວ່າເງິນຕອນນີ້ກໍບໍ່ຕິດຖົງຈັກດີ້ພີ່ນ້ອງເອີຍ. ເງິນຊິຊື້ເກືອ ຊື້ແປ້ງນົວກໍຍັງບໍ່ມີ ຊື້ເຂົ້າກິນກໍຍັງບໍ່ມີ ກໍເລີຍຕັດສິນໃຈໄປຫາເງິນ ໄປທຳງານ ໃຫ້ລູກເມຍໄປທຳງານຈັກ 2 ເດືອນ. ຖ້າວ່າໄດ້ເງິນມາ ໄປເຊັກສຸຂະພາບແລ້ວ ຖ້າວ່າຍັງເຫຼືອ ກໍບາງເທື່ອຊິ ເມືອຊື້ສັງກະສີ ມາມຸງໃໝ່ ເພາະວ່າເຮືອນຂອງເຮົາຢູ່ເທິງກໍຄືແປ້ນຍັງງາມຢູ່ ພື້ນຍັງງາມ ແຕ່ວ່າທາງດ້ານສັງກະສີໄມ້ມັນຮົ່ວເບິດ ດອກເບິດ. ສະນັ້ນເຮົາເລີຍຢູ່ບໍ່ໄດ້ ເຮົາໄປເບິ່ງປຽກເບິດທາງໃນ. ຕັດສິນໃຈເປັນຈັ່ງໃດ ຈັ່ງໃດກໍຂໍເປັນກຳລັງໃຈເນາະ ພີ່ໆທຸກຄົນເນາະ. ໂອເຄ ພໍ່ແມ່ພີ່ນ້ອງທຸກຄົນ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມເນາະ ແລ້ວກໍຄອຍໃຫ້ກຳລັງໃຈໃຫ້ບ່າວເປືອຕະຫຼອດເນາະ ທີ່ຍັງຄອມເມັນ ຍັງຮັກຍັງຫ່ວງເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຈັ່ງໃດກໍຂໍຝາກພີ່ຝາກນ້ອງເນາະ ຢ່າລືມເຂົ້າເບິ່ງເຂົ້າຊົມນັບແຕ່ນີ້ຕົ້ນໄປເນາະ ເພາະວ່າຕອນນີ້ກະຊ່ອງຂອງເຮົາຫຼຸດໄປແລ້ວເນາະ ຄົນເບິ່ງກໍບໍ່ຮອດພັນ ຄົນຄອມເມັນກໍບໍ່ຮອດ 10 ເນາະ. ຈັ່ງໃດຂໍເປັນກຳລັງໃຈເນາະ ຫຼືວ່າພີ່ໆທຸກຄົນເນາະ ຂໍໃຫ້ແນະນຳວິທີເຮັດຄລິບເນາະ ຂໍໃຫ້ບອກບ່າວເປືອກແນວນີ້ແນວນີ້ ເພື່ອວ່າມີຍອດວິວຂຶ້ນ ບໍ່ມີຄົນຕິດຕາມຫຼາຍ ຄົນເບິ່ງຫຼາຍ ກະຝາກບອກໃຫ້ບ່າວເປືອກແດ່ ແລ້ວກະຝາກຄອມເມັນ ຄອມເມັນໄດ້ເນາະ ຖ້າວ່າສຸຂະພາບຂອງເຮົາແຂງແຮງເນາະ. ຕອນນີ້ເຮົາເວົ້າຢ້ຳອີກຄືນພີ່ນ້ອງເອີຍ ສຳລັບຊ່ອງນີ້ກໍຊິໃຫ້ລູກບ່າວຕ້ອມເປັນຜູ້ສືບຕໍ່ ເຮົາກໍຊິໄດ້ສ້າງຊ່ອງໃໝ່ໆເນາະ ຖ້າວ່າເຮົາຢູ່ລອດໃນ 2 ເດືອນເນາະ ກໍເຮົາສາມາດເຮັດຊ່ອງໃໝ່ ບາງເທື່ອກໍຊິຕັ້ງຊື່ຊ່ອງຫັ້ນ. ຢ່າລືມຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມໃນ 2 ເດືອນຂ້າງໜ້າເນາະ ຊິໄດ້ຕັ້ງຊື່ຊ່ອງຄຳພອຍນີ້ແຫຼະ ເພາະວ່າອີເມວຊ່ອງນີ້ກໍຄືຄຳພອຍສີກອງເນາະ. ຂໍຂອບໃຈ.